ສະບາຍດີເອັຟຊີ ສະບາຍດີ. ມື້ນີ້ພໍ່ເນັ່ງຢູ່ສວນເດ້ ຢູ່ສວນຢາງນີ້ ມາຖ້າອັນນາຍບ້ານ ພວກພາສອກພາສີ ເພິ່ນຊິມາແທກ ວັດແທກ ລົງທະບຽນກ່ຽວກັບຊາວສວນຢາງບ້ານເຮົາ. ຜູ້ໃດປູກຢາງແຕ່ 6 ປີຂຶ້ນໄປ ເພິ່ນຊິລົງມາແທກ ແທກແລ້ວກໍເພິ່ນອອກເອກະສານໃຫ້ເປັນໄມ້ເສດຖະກິດ ໄມ້ເສດຖະກິດນະ ລົງທະບຽນໄປ ເວົ້າງ່າຍໆ ລົງທະບຽນກ່ຽວກັບຊາວສວນຢາງນະ. ບ້ານເຮົາລົງໝົດທຸກຄົນ ເຂດນີ້ນະ ເຂດບ້ານປ່າໄລ່ ບ້ານໜອງແປນ ບ້ານນາຄຳ ຍັງບໍ່ມີແຕ່ດົງນາຍກັບດົງທ່າຕິຫັ້ນນະ ຍັງບໍ່ຫັ້ນ. ມາແທກ ແທກແລ້ວເບິ່ງ ເພິ່ນກໍອອກອັນເອກະສານ ອອກໃບເອກະສານນຳໃຊ້ໃຫ້ເພິ່ນວ່ານະ. ບໍ່ຮູ້ຂັ້ນຕອນເປັນແນວໃດ ຄ່ອຍພໍ່ເນັ່ງຊິພາຕິດຕາມເບິ່ງວ່າມັນເປັນແນວໃດ ເປັນແນວໃດ ອັນເພິ່ນພາເຮັດພາໄປນີ້ນະ. ໂອເຄເນາະ ບໍ່ຫັ້ນກໍພາກັນຕິດຕາມເບິ່ງ. ໂອເຄ ຫົວໜ້າວັນໄຊ ຫົວໜ້າພຸດ ເພິ່ນລົງມາເກັບກຳຂໍ້ມູນຊາວສວນຢາງແລ້ວຫວາ? ແມ່ນ. ເກັບແຕ່ອັນນີ້ແຫຼະຫວາ? ເກັບແຕ່ຕົ້ນຢາງນີ້ບໍ່? ແມ່ນ. ໄມ້ປູກນີ້ຄືວ່າເກັບແຕ່ຕົ້ນຢາງ. ເກັບແຕ່ຕົ້ນຢາງ. ໄມ້ກະສິກຳ ພືດກະສິກຳ ບ້ານເຂດປ່າໄລ່ເນາະ. ດົງທ່າຍັງບໍ່ມີອັນເນາະ. ຍັງ. ດົງທ່າ ດົງໃນ ໜອງແປນ ນາຄຳ. ມີແລ້ວ. ມີແລ້ວບໍ່? ບ້ານດົງໃນກໍມີ. ດົງໃນກໍມີເນາະ. ໜອງແປນ ນາຄຳ. ບໍ່ມີແຕ່ດົງທ່າກັບດົງຂວາງ ເກືອມ. ເຂດດຽວກັນມັນກໍຕ້ອງຫັ້ນແຫຼະເນາະ ເຂດດົງທ່າ. ຍັງບໍ່ໄດ້ລົງມາ. ເອີ. ດົງທ່າຍັງບໍ່ມີ ມີແຕ່ໂນນປາໄລ ດົງໃນ ດົງໃນ. ນາມສະກຸນຫຍັງວະ? ຈັນທິລາດ. ບໍ່ໄດ້ຫ້າມຄົນມືເດ້ ຢຽບນ້ຳໄວ້ນະ. ເອົາ. 050 5008. 186 6002. ວ່າມັນຫຼາຍຢູ່ນີ້ນະ ຂໍ້ມູນນີ້ນະ ໄປ. ພະວົງ ພະພົມ. ລົງມາວັດແທກເນື້ອທີ່ກະສິກຳປູກໄມ້ຢາງພາລາ ທາງເມືອງທາງແຂວງເນາະ ເພິ່ນໃຫ້ຂຶ້ນທະບຽນເດ້ ໃຫ້ຂຶ້ນທະບຽນຊາວສວນ ເຂດບ້ານເຮົານີ້ ເພິ່ນກຳລັງລົງມາເກັບກຳຂໍ້ມູນ ຫົວໜ້າວັນໄຊເພິ່ນຍ່າງຢູ່. ແນວໃດ? ສຸດແລ້ວ ສຸດແລ້ວ. 050 5144. 186 5985. ແລ້ວມຸມນີ້ ລົງມຸມນີ້ບາດນີ້ ສະໄລລົງມຸມນີ້. 050 5043. 186 5831. ບ້ານ 0504890. 1865861. ສວນຢາງຄຳຈິກ ຄຳຈິກ ໂຕນີ້ຄຳຈິກ ໂຕນີ້ຄຳຈ້ອຍ ໂຕນີ້ນະ ໂຕໃຕ້ນີ້. 53 53 ຍາວ 3 ແມັດ. 54 ຍາວ 3 ແມັດ. ເອີ ທາງພີ້ ທາງນີ້ກໍໄດ້ ນີ້ ສອງສາມຕົ້ນນີ້ແຫຼະ. 50 50 ຍາວ 3 ແມັດ. ຕົ້ນກາງບ້ານ. ເອີ ເອົາລາຍລະອຽດຄັກເດ້. 42 ຍາວ 2 ແມັດ 50 40 ຍາວ 2 ແມັດ 70. ຄົບແລ້ວບໍ່? ໂຕນ້ອຍບ້ານ ນີ້ແຫຼະ ມື້ນີ້ແຫຼະ ໂຕນ້ອຍເອົາລຸ້ນນີ້ ເອີ ເອົາລຸ້ນນີ້. 28 ຍາວ 2 ແມັດ 70. 27 ຍາວ 3 ແມັດ. ເວົ້າໂຕນີ້ເນຍ 3 ຄູນ 5 ແມັດ 50. ໄລ່ສະເລ່ໂລດ. ສະເລ່ 6 ຄູນ 3 ສະເລ່ 6 ຄູນ 3 ເລີຍ. ບາງໂຕກໍ 6 ຄູນ 3 ແຫຼະ ສ່ວນຫຼາຍນະ ມັນ ອັນນີ້ກໍ 6 ຄູນ 3. ອັນ